ການເຮັດໄຂ່ແຜ່ນຂອງຊາວຫຼວງພະບາງ. ອັນນີ້ແມ່ນເພິ່ນໃຈໄຂ່ ໃຈຂີ້ດິນໃຈຫຍັງອອກດີໆກ່ອນ ແລ້ວຄ່ອຍໄປລ້າງ. ເພື່ອຫຍັງ? ເພື່ອໃຫ້ມັນສະອາດ ເພື່ອບໍ່ໃຫ້ມັນເປັນຫັດ ກິນໃຫ້ມັນແຊບ ສະອາດທັງຜູ້ຊື້ຜູ້ຂາຍນັ້ນແຫຼະ. ໄຂ່ງາມແທ້ ເອົາມາແຕ່ໃສ? ມາແຕ່ນ້ຳອູ. ໄຂ່ນ້ຳອູຫວານີ້? ນັ້ນແຫຼະ. ອໍ ເຂົາເຈົ້າມາສົ່ງ. ອັນນີ້ມັນຕົບແລ້ວ. ແລ້ວເຂົາໃສ່ແມ່ນຫຍັງແດງໆ? ໃສ່ໝາກເລັ່ນ ຜັກທຽມ ໝາກງາ. ໝາກງາກໍລ້າງກ່ອນ ລ້າງໃຫ້ມັນຂາວ ລ້າງໃຫ້ມັນ ບໍ່ໃຫ້ມັນເປັນຫັດຫັ້ນນະ. ເອົານ້ຳຫຍັງມາຕົ້ມມັນ? ເອົານ້ຳດື່ມ ແລ້ວກໍມາຕົ້ມໃສ່ໝາກກອກ ຕົ້ມໃສ່ໝາກຂາມ ໃສ່ເກືອ. ສິ່ງທີ່ຂາດບໍ່ໄດ້ກໍຄືແປ້ງນົວ ໃສ່ແປ້ງນົວລົງໄປ. ໃສ່ຫຼາຍແຊບຫຼາຍ ໃສ່ໜ້ອຍແຊບໜ້ອຍ. ໃສ່ໝາກງາຫຼາຍໆກໍແຊບ.